ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ແນ່ນອນ ປັດຈຸບັນໄດ້ຮັບການພັດທະນາຂຶ້ນຢ່າງຕໍ່ເນື່ອງ ໃນຫຼາກຫຼາຍຂົງເຂດ, ທີ່ສຳຄັນແມ່ນການຍົກລະດັບການທ່ອງທ່ຽວ ທີ່ລັດຖະບານຍົກໃຫ້ເປັນອີກຂະແໜງການສຳຄັນ ເພື່ອສ້າງລາຍຮັບໃຫ້ກັບປະເທດ ແລະ ປະຊາຊົນ, ໂດຍສະແດງອອກຈາກການເປີດປີທ່ອງທ່ຽວໃນຫຼາຍຊຸມປີຜ່ານມາ ທີ່ປຸກກະແສການດຶງດູດການທ່ອງທ່ຽວໄດ້ຢ່າງກວ້າງຂວາງ, ທັງນັກທ່ອງທ່ຽວພາຍໃນ ແລະ ຕ່າງປະເທດຫຼັ່ງໄຫຼເຂົ້າມາທ່ອງທ່ຽວ. ເຊິ່ງນອກຈາກການຊຸກຍູ້ການດຶງດູດນັກທ່ອງທ່ຽວແລ້ວ, ຍັງໄດ້ປັບປຸງ ແລະ ຍົກລະດັບພັດທະນາສະຖານທີ່ທ່ອງທ່ຽວ, ສະຖານທີ່ບໍລິການ, ລວມໄປເຖິງການຄົມມະນາຄົມໃຫ້ຮອງຮັບການທ່ອງທ່ຽວໄດ້ຢ່າງສະດວກສະບາຍ, ສ້າງຈຸດຂາຍເພື່ອໃຫ້ນັກທ່ອງທ່ຽວມາແລ້ວຢາກກັບມາທ່ຽວອີກ. ຈາກຄວາມພະຍາຍາມ ແລະ ສ້າງປັດໄຈດັ່ງກ່າວ, ຈຶ່ງເຮັດໃຫ້ລາວໄດ້ມີຜົນສຳເລັດ ແລະ ຖືກຍ້ອງຍໍຈາກອາຊຽນ ພາຍໃນງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2026 ທີ່ປະເທດຟີລິບປິນ ໄດ້ມອບລາງວັນມາດຕະຖານການທ່ອງທ່ຽວອາຊຽນໃຫ້ກັບລາວເຖິງ 21 ລາງວັນ, ເຊິ່ງລວມມີສີ່ປະເພດລາງວັນມາດຕະຖານຄື ລາງວັນມາດຕະຖານໂຮງແຮມຂຽວອາຊຽນ, ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ລາງວັນມາດຕະຖານສະຖານທີ່ຈັດງານອາຊຽນ ແລະ ລາງວັນການທ່ອງທ່ຽວແບບຍືນຍົງອາຊຽນ. ໃນນີ້ລາງວັນມາດຕະຖານໂຮງແຮມຂຽວອາຊຽນ ສປປ ລາວ ໄດ້ຮັບຫ້າລາງວັນ, ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ສປປ ລາວ ໄດ້ຮັບສີ່ລາງວັນຄື ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ນະຄອນປາກເຊ ແຂວງຈຳປາສັກ, ນະຄອນຫຼວງພະບາງ ແຂວງຫຼວງພະບາງ, ເມືອງໄຊ ແຂວງຫົວພັນ. ລາງວັນມາດຕະຖານສະຖານທີ່ຈັດງານອາຊຽນ ສປປ ລາວ ໄດ້ຮັບ 10 ລາງວັນ, ລາງວັນປະເພດສະຖານທີ່ຈັດງານເທດສະການຫ້າລາງວັນ ແລະ ລາງວັນການທ່ອງທ່ຽວແບບຍືນຍົງອາຊຽນ ສປປ ລາວ ໄດ້ຮັບສອງລາງວັນຄື ຫໍພິພິທະພັນແຫ່ງຊາດແຂວງຫຼວງພະບາງ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວໃນຕົວເມືອງ, ນ້ຳກັດຍໍລະປາ ແຂວງອຸດົມໄຊ ເປັນລາງວັນສຳລັບຜະລິດຕະພັນທ່ອງທ່ຽວເຂດຊົນນະບົດ. ຈາກລາງວັນ ແລະ ການຍ້ອງຍໍທີ່ມອບໃຫ້ ສປປ ລາວ ໃນລະດັບເວທີອາຊຽນຄັ້ງນີ້, ມັນໄດ້ສະແດງໃຫ້ເຫັນວ່າ ລາວເຮົາໄດ້ຖືກຍົກລະດັບການທ່ອງທ່ຽວທີ່ເປັນໄປຕາມທິດທາງທີ່ດີຂຶ້ນ, ສະແດງອອກໃນປັດຈຸບັນຫຼາຍເມືອງ ແລະ ຫຼາຍຂົງເຂດການທ່ອງທ່ຽວທີ່ສຳຄັນໄດ້ມີນັກທ່ອງທ່ຽວຈາກຕ່າງປະເທດເດີນທາງມາທ່ຽວຢ່າງຫຼວງຫຼາຍ ເປັນຕົ້ນ ນະຄອນຫຼວງວຽງຈັນ, ເມືອງວັງວຽງ, ເມືອງເຟືອງ ແຂວງວຽງຈັນ, ເມືອງຫຼວງພະບາງ, ເມືອງມໍລະດົກໂລກ ແລະ ເມືອງອື່ນໆ ທີ່ເປັນສ່ວນສຳຄັນໃນການດຶງດູດນັກທ່ອງທ່ຽວ, ເນື່ອງຈາກວ່າລາວເຮົາຍັງມີຈຸດຂາຍທີ່ສຳຄັນໃນດ້ານນີ້ຄື ຍັງມີທຳມະຊາດທີ່ອຸດົມສົມບູນ, ອາກາດໂປ່ງໃສ, ມີວັດທະນະທຳທີ່ເປັນເອກະລັກ ແລະ ປະຫວັດສາດທີ່ໜ້າຄົ້ນຫາອີກຫຼາຍຮ້ອຍຫຼາຍພັນປີ. ປັດຈຸບັນນີ້ຊົນເຜົ່າມົ້ງກໍນອນຢູ່ໃນ 50 ຊົນເຜົ່າຄອບຄົວອັນດຽວກັນຂອງ ສປປ ລາວ. ຈຸດພິເສດຂອງຊົນເຜົ່າມົ້ງນີ້ນະ ມັນວ່າມັກມ່ວນມັກຊື່ນ, ມີເຄື່ອງເອກະລັກທາງດ້ານດົນຕີຫັ້ນຫຼາຍສິ່ງຫຼາຍຢ່າງ ຄືແຄນ, ປີ ປີນີ້ກໍມີຫຼາຍຊະນິດປີ ປີນ້ອຍ ປີໃຫຍ່ ປີກາງ ແລ້ວກໍເຮັດດ້ວຍຫຼາຍຊະນິດ. ນອກຈາກນັ້ນກໍມີເຕີນ ມີແຄນ ແລ້ວລະມີທັບ ມີລຳ. ຈຸດພິເສດຂອງເຜົ່າມົ້ງນີ້ ສັງລວມມີສາມເຜົ່າ ມົ້ງຂາວ. ພວກເຮົາຈະສັງເກດເຫັນຜູ້ຍິງນຸ່ງກະໂປງຂາວລ້ວນໆ ອັນນັ້ນແມ່ນມົ້ງຂາວ. ມົ້ງລາຍ ກະໂປງຂອງຜູ້ຍິງນີ້ແມ່ນຈະເປັນສີລາຍ. ສ່ວນພີ່ນ້ອງມົ້ງດຳນີ້ ແລະ ມັນວ່າກະໂປງຫັ້ນສີຢາກດຳໆແດ່ ແຕ່ມັນກໍມີລວດລາຍຂອງມັນ. ແລະ ສຳນຽງ ສຳນຽງມົ້ງຂາວ ມົ້ງລາຍ ແລະ ມົ້ງດຳນີ້ ກໍມີການແຕກຕ່າງກັນໜ້ອຍໜຶ່ງ. ຈຸດພິເສດອັນທີສອງນີ້ ກ່ຽວກັບມົ້ງນີ້ນະ ມັນວ່າເຄື່ອງນຸ່ງ ເຄື່ອງນຸ່ງນີ້ພວກເຮົາຈະເຫັນວ່າຜູ້ຊາຍນີ້ນຸ່ງແລ້ວມັນຕ້ອງມີອັນຍ້ອຍນີ້ ມີອັນມັດແອວຍ້ອຍມາໃສ່ທາງໜ້ານີ້. ຜູ້ຍິງນີ້ເຂົາມີປ່ຽງທາງໜ້າ ແລະ ມີປ່ຽງທາງຫຼັງ ເພື່ອປົກປ້ອງທາງໜ້າ ແລະ ທາງຫຼັງ. ເຂົາເອີ້ນວ່າຄວາມງາມແຫ່ງການນຸ່ງຖື. ປອກຄໍ ປອກແຂນ ລວດລາຍ ແລະ ມັນມາເປັນ ສ່ວນຫຼາຍຈະເປັນເງິນໝົດ. ສ່ວນຜູ້ຊາຍກໍບໍ່ຕ່ຳຕ້ອຍ ນຸ່ງໃຫ້ຖືກກັບຜູ້ຊາຍ ມີແຕ່ເອົາອັນນ່າເສື້ອ ແລ້ວກໍເອົາເງິນບີມາໃສ່ ແລ້ວມາຊຸບໃສ່ຊື່ໆ ແລ້ວບໍ່ມີໂສ້ງມົ້ງ ຫຼືວ່າບໍ່ມີອັນຍ້ອຍ ອັນແພມັດນີ້ ກໍຖືວ່າແມ່ນນຸ່ງບໍ່ຖືກ. ເຄື່ອງວັດຖຸຮັບໃຊ້ ຫຼືວ່າເຄື່ອງມືຮັບໃຊ້ຊີວິດປະຈຳວັນຂອງຊົນເຜົ່າມົ້ງນີ້ ເຂົາເອີ້ນວ່າຫີນ ຫີນແມ່ນີ້ຈະນອນຢູ່ລຸ່ມ ຫີນຜູ້ນີ້ຢູ່ເທິງ ແລະ ຈະອິ້ວ ທ່ຽວໄປມາ ແລະ ເປັນສາລີ ວ່າເປັນເຂົ້າອີ່ຫຍັງຕ່າງໆຢູ່ໃນຫັ້ນ ແລ້ວຈະໝຸ່ນ ແລ້ວເອົາມາໃຫ້ສັດກິນບໍ ຫຼືເອົາມາໃຫ້ຄົນກິນບໍ ອັນນັ້ນອັນໜຶ່ງ. ອັນສອງມາແລ້ວມັນ ຄົກຕຳເຂົ້າຂອງມົ້ງ ຄົກຕຳເຂົ້ານີ້ກໍເປັນສິ່ງໜຶ່ງທີ່ສຳຄັນ ຊີວິດປະຈຳວັນ ການກິນການຢູ່ ແລ້ວມັນໂຕນັ້ນ. ນອກຈາກນັ້ນຢູ່ໃນກໍມີຂາງ ມີໝໍ້ຂາງໃຫຍ່ ໝໍ້ຂາງໃຫຍ່ນີ້ກໍອາດຈະຕົ້ມໝູໂຕໃຫຍ່ ຫຼືງົວ ຂາງົວ ໃຫ້ຫຼາຍຄົນໄດ້ກິນບາດດຽວ. ຊົນເຜົ່າມົ້ງນີ້ບໍ່ມີເຫຼົ້າໄຫ ແຕ່ວ່າມັນມີເຫຼົ້າອັນເຂົ້າກ່ຳ ເຂົາເອີ້ນວ່າອັນເຫຼົ້າອ່ອນ ແລ້ວກໍມີເຫຼົ້າບອງຢາທີ່ມີຊື່ສຽງ ມີໄກ່ຕ່ອນ ຕົ້ມກັບອັນຢາພື້ນເມືອງມົ້ງ ແລ້ວກໍມີອັນເຂົ້າປ່ຽງ. ພວກເຮົາຈະເຫັນອັນເດັ່ນຊັດທີ່ສຸດແລ້ວມັນແຄນມົ້ງ. ແຄນມົ້ງນີ້ເພິ່ນສະຫຼຸບວ່າ ຖ້າແຄນມົ້ງໝົດ ກໍຖືວ່າສິລະປະວັນນະຄະດີມົ້ງກໍອາດຈະໝົດໄປ. ເພາະວ່າແຄນມົ້ງນີ້ສາມາດຕາງໜ້າສຽງເວົ້າ ສຽງຕ່ຳ ສຽງສູງ ສຽງກາງ ຢູ່ຫັ້ນໝົດ. ເຄື່ອງເສບ ເຄື່ອງສີ ເປົ່າໃບໄມ້ ເປົ່າເຕີນຂອງມົ້ງນີ້ ແມ່ນມີພາສາຢູ່ໃນຫັ້ນໝົດ. ມີເນື້ອໃນເວົ້າຊັງ ເວົ້າຮັກ ເວົ້າອີ່ຫຍັງຕ່າງໆ ເຊີນແຂກເຂົ້າມາ ເຊີນແຂກອີ່ຫຍັງ ແລ້ວມີໝົດເນື້ອໃນຢູ່ໃນຫັ້ນໃດ໋. ມັນຈະບໍ່ແມ່ນເປົ່າເພື່ອເປົ່າຊື່ໆ. ແລະ ຂ້າພະເຈົ້າໄດ້ຄົ້ນຄວ້າເຫັນວ່າຢູ່ໃນໂລກນີ້ ມັນມີແຕ່ຊົນເຜົ່າມົ້ງນີ້ ເປົ່າປີກໍມີເນື້ອຢູ່ໃນ ເປົ່າອັນເຕີນກໍມີເນື້ອຢູ່ໃນ ເປົ່າໃບໄມ້ກໍມີເນື້ອຢູ່ໃນ ເປົ່າອີ່ຫຍັງກໍມີໝົດ. ອັນນີ້ແມ່ນຈຸດພິເສດຂອງຊົນເຜົ່າມົ້ງ. ສະນັ້ນລູກຫຼານ ບໍ່ວ່າແຕ່ເຜົ່າມົ້ງ ເຜົ່າອື່ນໆ ອາດຈະມີການສຶກສາຕື່ມກ່ຽວກັບເອກະລັກຈຸດພິເສດຂອງຊົນເຜົ່າມົ້ງ. ຄວາມພາກພູມໃຈຂອງຄົນມົ້ງ ໄດ້ມາເປັນພົນລະເມືອງຜູ້ໜຶ່ງທີ່ດີຂອງພັກຂອງລັດ ແລະ ໄດ້ຮ່ວມກັບ 50 ເຜົ່າ ທີ່ເປັນ 50 ເຜົ່າໃຫຍ່ຂອງ ສປປ ລາວ ປຽບເໝືອນສວນດອກໄມ້ນານາຊະນິດສີ ທີ່ຫອມຫວນ ແລະ ຈົບງາມຕະຫຼອດໄປ. ທ່ານ ຄຳສຸກ ພົມມະລິນ ຜູ້ອຳນວຍການບໍລິສັດ ໂອໂຕ້ວັນ ບິວລຽນ ຈຳກັດ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ໂອໂຕ້ວັນ ບິວລຽນ ຈຳກັດ ໄດ້ເປີດໃຫ້ບໍລິການມາແຕ່ປີ 2016 ຈົນມາຮອດປັດຈຸບັນໄດ້ 10 ກວ່າປີແລ້ວ, ກາຍເປັນສູນສ້ອມແປງລົດຄົບວົງຈອນທີ່ໄດ້ຮັບຄວາມເຊື່ອໝັ້ນຈາກລູກຄ້າຢ່າງກວ້າງຂວາງ. ຕະຫຼອດໄລຍະເວລາການດຳເນີນທຸລະກິດ, ບໍລິສັດໄດ້ຍຶດຫຼັກການໃຊ້ບໍລິການທີ່ມີຄຸນນະພາບ, ມາດຕະຖານ ແລະ ຄວາມຊື່ສັດ ເພື່ອສ້າງຄວາມໝັ້ນໃຈໃຫ້ແກ່ລູກຄ້າ. ນອກນັ້ນຍັງໃຫ້ຄວາມສຳຄັນກັບການພັດທະນາບຸກຄະລາກອນ, ໂດຍມີການຝຶກອົບຮົມສ້າງຝີມືຢ່າງສະໝ່ຳສະເໝີ ເພື່ອຍົກລະດັບທັກສະວິຊາຊີບ. ປັດຈຸບັນບໍລິສັດສາມາດສ້າງວຽກເຮັດງານທຳໃຫ້ປະຊາຊົນໃນຊຸມຊົນເກືອບ 50 ຄົນ, ເຊິ່ງເປັນການສ້າງຄວາມໝັ້ນຄົງໃຫ້ແກ່ຄອບຄົວ, ພ້ອມທັງຈຳໜ່າຍອາໄຫຼ່ລົດທຸກປະເພດ, ສ້ອມແປງຊ່ວງລ່າງ, ຕັ້ງສູນລໍ້, ສູນຖ່ວງລໍ້, ກວດເຊັກລະບົບແອ ແລະ ລະບົບໄຟດ້ວຍຄອມພິວເຕີ, ບໍລິການເຄາະພົ່ນສີລົດ, ກວດກາເຕັກນິກລົດຈັກລົດໃຫຍ່, ລ້າງອັດສີດ ແລະ ເປັນຕົວແທນຂາຍປະກັນໄພລົດໃຫຍ່ຂອງບໍລິສັດລ້ານຊ້າງປະກັນໄພ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ຄຳສຸກ ພົມມະລິນ ເປັນຜູ້ອຳນວຍການບໍລິສັດ ໂອໂຕ້ວັນ ບິລລຽນ ຈຳກັດ ເຊິ່ງເປັນສູນສ້ອມແປງລົດໃຫຍ່ຄົບວົງຈອນເຈົ້າ. ສູນສ້ອມແປງລົດ ໂອໂຕ້ວັນ ບິລລຽນ ຂອງພວກເຮົາແມ່ນເລີ່ມຕົ້ນແຕ່ປີ 2016 ເນາະ ແລ້ວໄດ້ເປີດໂຕເປັນທາງການໃນປີ 2018 ເຊິ່ງປັດຈຸບັນນີ້ກະລວມເກືອບ 10 ປີແລ້ວເນາະເຈົ້າ. ໂຕນີ້ຫຼັກໆແມ່ນວິໄສທັດຂອງທ່ານປະທານບໍລິສັດເນາະ ເພິ່ນມີແນວຄວາມຄິດຢາກສ້າງສູນບໍລິການທີ່ໄດ້ມາດຕະຖານ ເພື່ອມາເປັນສູນສ້ອມແປງທີ່ຄົບວົງຈອນເນາະ ເພື່ອມາຮັບໃຊ້ປະຊາຊົນ ຮັບໃຊ້ລູກຄ້າ ຜູ້ທີ່ນຳໃຊ້ລົດ. ຄວາມແຕກຕ່າງຂອງສູນບໍລິການຂອງພວກເຮົາເປັນສູນທີ່ຄ່ອນຂ້າງຄົບວົງຈອນເຈົ້າ ມີຫຼາກຫຼາຍຜະລິດຕະພັນເນາະ. ຕົວຢ່າງຄືການສ້ອມແປງນີ້ ເຮົາຈະມີພວກຊ່ວງລ່າງ ພວກຈັກເຮັດສ້ອມແປງສີ ແລະ ຕົວຖັງ. ນອກນັ້ນພວກເຮົາກໍຍັງມີບໍລິການອື່ນໆເສີມ ຄືຕົວຢ່າງເປັນກວດກາເຕັກນິກເນາະ ເຮົາຈະມີສູນກວດກາເຕັກນິກ ແລ້ວກໍຈະມີເປັນຕົວແທນຂາຍປະກັນໄພຂອງບໍລິສັດລ້ານຊ້າງປະກັນໄພ ແລະ ລວມເຖິງ ມີບ່ອນລ້າງອັດສີດທີ່ໄວ້ຄອຍບໍລິການລູກຄ້າ ເປັນສູນທີ່ວ່າຄ່ອນຂ້າງຄົບວົງຈອນເລີຍນະເຈົ້າ. ຫຼັກໆແມ່ນພວກເຮົາຈະເນັ້ນໃສ່ເລື່ອງຄວາມໂປ່ງໃສເນາະ ຄວາມໂປ່ງໃສ ແລ້ວກະຄຸນນະພາບການສ້ອມແປງ ເພື່ອໃຫ້ລູກຄ້າມີຄວາມໝັ້ນໃຈ ແລ້ວກະຮູ້ສຶກວ່າເຂົ້າມາສູນສ້ອມແປງຂອງເຮົາແລ້ວ ຖືວ່າໄດ້ຄຸນນະພາບທີ່ເຊື່ອໃຈໄດ້ ວ່າຊັ້ນໄປເນາະ. ອໍ ຫຼັກໆແມ່ນຄືດັ່ງທີ່ພວກທ່ານເຫັນເນາະ ຄືສູນບໍລິການຂອງພວກເຮົານີ້ ທຽບເທົ່າກັບລະດັບສູນໃຫຍ່ໆໄດ້ເລີຍ. ພວກເຮົາມີສະຖານທີ່ທີ່ອ້ອມຮອບ ແລ້ວກະມີຄວາມປອດໄພເນາະ ມີກ້ອງວົງຈອນປິດອີ່ຫຍັງຕ່າງໆໃຫ້ ແລ້ວກະຄຸນນະພາບໃນການຕິດຕາມງານ ໃນການເບິ່ງແຍງ ອັນລົດຂອງລູກຄ້າເນາະ ທີ່ວ່າຕະຫຼອດ 24 ຊົ່ວໂມງເລີຍ ກະຖືວ່າຄ່ອນຂ້າງດີເນາະ ຖືວ່າຄ່ອນຂ້າງດີ ວ່າແຕ່ເຫັນຈາກສະພາບໂດຍປັດຈຸບັນກະຄືທີ່ເຮົາຮູ້ນຳກັນເນາະ ວ່າມັນມີສູນບໍລິການທີ່ເກີດຂຶ້ນຫຼາຍໆສູນຕ່າງໆ ແຕ່ວ່າທາງພວກເຮົາກະຍັງຮັກສາເລື່ອງຄຸນນະພາບ ແລ້ວກະຖານລູກຄ້າທີ່ເປັນລູກຄ້າປະຈຳເນາະ ຂອງພວກເຮົາໄວ້ໄດ້. ທາງເບື້ອງຂອງບໍລິສັດເອງເນາະ ທາງວິໄສທັດຂອງພວກເຮົາກະມີແຕ່ຈະພັດທະນາໃນເບື້ອງການບໍລິການໃຫ້ມັນດີຂຶ້ນຕື່ມເນາະ ເລື່ອງຄວາມໂປ່ງໃສເນາະ ເພື່ອໃຫ້ລູກຄ້າໝັ້ນໃຈໄດ້ວ່າເວລາເຂົ້າມາສູນສ້ອມແປງຂອງເຮົາແລ້ວ ມີຄວາມໂປ່ງໃສເນາະ ຄືໃນຂັ້ນຕອນການສ້ອມແປງຫຍັງຕ່າງໆ ພວກເຮົາຈະມີການກວດເຊັກລະອຽດເນາະ ແຈ້ງຈຸດທີ່ມັນເສຍຫາຍ ແຈ້ງວິທີການແກ້ໄຂ ແລ້ວກະແຈ້ງໄລຍະເວລາການສ້ອມແປງ ລວມໄປເຖິງງົບປະມານໃນການສ້ອມແປງ ເພື່ອໃຫ້ລູກຄ້າປະກອບການຕັດສິນໃຈ. ໃນເບື້ອງຂອງຊ່າງເນາະ ຫຼືວ່າພະນັກງານຢູ່ໃນບໍລິສັດຂອງພວກເຮົາເອງ ເຮົາກະໃຫ້ຄວາມສຳຄັນເນາະ ຫຼືວ່າໃນການພັດທະນາສີມືແຮງງານ ແມ່ນພວກເຮົາຈະໄດ້ຝຶກອົບຮົມທຸກໆ 3 ເດືອນ 6 ເດືອນ ເພາະວ່າເຮົາມີການຮ່ວມມືກັບທາງດ້ານມະຫາວິທະຍາໄລເຕັກນິກເນາະ. ດັ່ງນັ້ນ ການສົ່ງພະນັກງານເຂົ້າໄປຝຶກອົບຮົມເນາະ ໃນເບື້ອງສີມືແຮງງານ, ເຕັກນິກຊ່າງ ຫຼືໃນການບໍລິການ ພວກເຮົາຈະປັບປຸງໃນທຸກໆ 3 ຫາ 6 ເດືອນ. ແນ່ນອນ ໂຕນີ້ພວກເຮົາມີການຮ່ວມມືຢູ່ກັບມະຫາວິທະຍາໄລສອງສາມວິທະຍາໄລເນາະ ເຊັ່ນວ່າວິທະຍາໄລເຕັກນິກປາກປ່າສັກ ໂຕນີ້ພວກເຮົາກະມີການຮ່ວມມືກັນເນາະ ຮັບນັກສຶກສາທີ່ເປັນນັກສຶກສາທີ່ຝຶກງານທີ່ໃກ້ຈະຈົບ ຫຼືເປັນນັກສຶກສາທີ່ລະບົບເຂົາເອີ້ນວ່າ DCT ເນາະ ໂຕນີ້ເຮົາໄດ້ຮັບເຂົ້າມາເປັນປະຈຳທຸກໆ 3 ເດືອນ ແມ່ນຈະໄດ້ມີແຕ່ລະຊຸດເຂົ້າມາ. ໂຕນີ້ເຮົາໄດ້ເຮັດເຊັນສັນຍາຮ່ວມກັນກັບທາງເບື້ອງຂອງໂຮງຮຽນມະຫາວິທະຍາໄລເຕັກນິກປາກປ່າສັກກັບວິທະຍາໄລລາວເຢຍລະມັນ. ເອົາເລື່ອງການສ້ອມແປງເນາະ ເຮົາເນັ້ນເປັນຈຸດສຳຄັນເລີຍ. ອັນທີໜຶ່ງແມ່ນການສ້ອມແປງກ່ອນມອບລົດໃຫ້ລູກຄ້າ. ໂຕນີ້ເຮົາຈະໄດ້ມີການກວດເຊັກຈ້ຳຄືນອີກບາດໜຶ່ງ ກ່ອນຈະມອບລົດໃຫ້ລູກຄ້າ ເພື່ອໃຫ້ລູກຄ້າມີຄວາມໝັ້ນໃຈ ແລ້ວກະລົດມີຄວາມປອດໄພເນາະ. ພາຍຫຼັງທີ່ລູກຄ້ານຳລົດອອກໄປນຳໃຊ້ປົກກະຕິເນາະ ພວກເຮົາກະຈະມີການຕິດຕາມເນາະ ໂທສອບຖາມເນາະ ໃຫ້ລູກຄ້າຮັບຮູ້ວ່າລົດລູກຄ້າເວລາສ້ອມແປງແລ້ວມັນເປັນແນວໃດເນາະ. ຖ້າຫາກວ່າມີບັນຫາຫຍັງຕ່າງໆ ພວກເຮົາກະພ້ອມທີ່ຈະແກ້ໄຂໃຫ້ລູກຄ້າກັບເຂົ້າມາຄືນ ມາເຊັກມາຫຍັງຄືນໃຫ້. ພວກເຮົາກະໃຫ້ຄວາມສຳຄັນເນາະ ໃນເບື້ອງຂອງການພັດທະນາເລື່ອງເສດຖະກິດເນາະ ໂດຍສະເພາະແມ່ນເລື່ອງສີມືແຮງງານຂອງຄົນລາວ. ທາງເບື້ອງຂອງສິນລະປິນເອງ ເຮົາກະເຫັນໄດ້ຄວາມສຳຄັນວ່າເປັນເພງລາວເນາະ ແລ້ວກະມີຍອດວິວຍອດຫຍັງຫຼາຍ ພວກເຮົາກະຢາກສະໜັບສະໜູນ. ກະບໍ່ແມ່ນແຕ່ສະເພາະໃນເບື້ອງຂອງສິນລະປິນ ເຮົາພ້ອມທີ່ຈະສະໜັບສະໜູນໃນເບື້ອງຂອງການສຶກສາ ຫຼືວ່າພາກສ່ວນອື່ນທີ່ເຫັນວ່າເປັນຄົນລາວເຮັດ ຄົນລາວສ້າງ ພວກເຮົາຈະຊຸກຍູ້ ແລະ ຜັກດັນເສດຖະກິດລາວໃຫ້ມັນມີຄວາມກ້າວໜ້າທຽບເທົ່າກັບລະດັບສາກົນນັ້ນແຫຼະເນາະ. ໃນຕໍ່ໜ້າພວກເຮົາກະມີແຜນພັດທະນາໃນເລື່ອງຂອງ ອັນຫຼັກໆແມ່ນເລື່ອງການບໍລິການເນາະ. ອັນການບໍລິການອັນທີໜຶ່ງ, ອັນທີສອງມັນເວົ້າເລື່ອງເຕັກນິກ ກະຄືປັດຈຸບັນນີ້ເຮົາເຫັນໄດ້ວ່າລົດໄຟຟ້າເລີ່ມເຂົ້າມາຫຼາຍ. ນີ້ພວກເຮົາກະເລີ່ມສົ່ງຊ່າງໄປຮຽນບຳລຸງເລື່ອງການສ້ອມແປງລົດໄຟຟ້າເນາະ. ຫວ່າງທ້າຍປີເມື່ອກີ້ນີ້ ພວກເຮົາກະໄດ້ສົ່ງ ນາຍຊ່າງໄປຮຽນ ຝຶກອົບຮົມຢູ່ທາງ ສປ ຈີນເນາະ ແລ້ວກະໄດ້ຈັດຊື້ອຸປະກອນສະແກນລົດໄຟຟ້າ ເພື່ອເຂົ້າມາໄວ້ຮອງຮັບໃຫ້ກັບລູກຄ້າທີ່ເປັນຜູ້ຊົມໃຊ້ລົດໄຟຟ້າເນາະ. ເພາະວ່າປັດຈຸບັນນີ້ຄືຮູ້ແລ້ວວ່າທາງພາກລັດເອງເພິ່ນກະມີນະໂຍບາຍເນາະ ຊຸກຍູ້ເລື່ອງພະລັງງານສະອາດເນາະ ນຳໃຊ້ລົດໄຟຟ້າເພື່ອຫຼຸດຜ່ອນການໃຊ້ນ້ຳມັນ. ແຕ່ທັງນີ້ທັງນັ້ນ ທາງບໍລິສັດຂອງພວກເຮົາເອງກະຍັງສາມາດສ້ອມແປງໄດ້ທຸກປະເພດ ກະຄືທັງລົດນ້ຳມັນ ແລ້ວກະລົດໄຟຟ້າ ເພາະວ່າພວກເຮົາກະມີຊ່າງທີ່ຊຳນານງານຫຼາຍກວ່າ 10 ປີເນາະ. ເຈົ້າ ແມ່ນລະ ເພາະວ່າຫຼັກໆ ພວກເຮົາກະມີສັນຍາຮ່ວມກັບບໍລິສັດຂາຍລົດໄຟຟ້າເນາະ ເພາະວ່າບາງບໍລິສັດເຂົາເຈົ້າກະໄດ້ມາເຊັນສັນຍາຮ່ວມກັບຂອງເຮົາ ເພື່ອວ່າຂອງເຂົາເຈົ້າເອງບໍ່ມີສູນສ້ອມແປງ ດັ່ງນັ້ນເຂົາເຈົ້າກະຖືເອົາເປັນສູນເຮົານີ້ເປັນສູນທີ່ໄດ້ມາດຕະຖານນະ ໃນການສ້ອມແປງ ແລ້ວກະຖືເປັນໂອກາດອັນໜຶ່ງທີ່ເຮົາຈະໄດ້ດຳເນີນທຸລະກິດກ່ຽວກັບເລື່ອງຂະບວນການສ້ອມແປງລົດໄຟຟ້າ. ສຸດທ້າຍຂ້າພະເຈົ້າກະຂໍຂອບໃຈເນາະ ນຳທາງລູກຄ້າຜູ້ທີ່ໄດ້ເຂົ້າມາໃຊ້ບໍລິການຂອງເຮົາຜ່ານມາເນາະ ກະຝາກເຖິງລູກຄ້າເນາະ ຜູ້ທີ່ຮັກລົດຫັ້ນແຫຼະເນາະ ຢາກໃຫ້ລູກຄ້າລອງເປີດໃຈ ແລ້ວກະເຂົ້າມາໃຊ້ບໍລິການຂອງພວກເຮົາຕື່ມເນາະ ເພື່ອໃຫ້ລູກຄ້າມີທາງເລືອກໃໝ່ໆ ວ່າຊັ້ນຊະໄປເນາະ ເພາະວ່າສູນຂອງເຮົາກະເປັນຂ້ອນຂ້າງສູນໃຫຍ່ ຄົບວົງຈອນເລີຍ ຄືວ່າເຂົ້າມາກະຄົບທຸກອັນທຸກແນວຫັ້ນແຫຼະເນາະ. ເຈົ້າ ສະຖານທີ່ຂອງພວກເຮົາແມ່ນຕັ້ງຢູ່ບ້ານວັງຊາຍ ກົງກັນຂ້າມກັບທາງເຂົ້າບ້ານສົກຄຳເນາະ ຫຼືວ່າຕິດກັບເຈມາກວັງຊາຍເນາະ. ເຈົ້າ. ຄຽງຄູ່ກັບການເຕີບໂຕທາງທຸລະກິດ, ບໍລິສັດ ໂອໂຕວັນ ບິວລຽນ ຍັງໄດ້ມອບເງິນຊຸກຍູ້ຈຳນວນ 20 ລ້ານກີບ ໃຫ້ແກ່ອາຈານ ບຸນເກີດ ໜູຫ່ວງ ເຈົ້າຂອງຜົນງານເພງດັງທີ່ກຳລັງເປັນກະແສ, ມີຍອດວິວປັດຈຸບັນກວ່າ 10 ລ້ານວິວ ພາຍໃນ 1 ເດືອນ, ເພື່ອເປັນກຳລັງໃຈໃນການສ້າງສັນຜົນງານດົນຕີ ແລະ ສົ່ງເສີມສິລະປະວັດທະນະທຳລາວໃຫ້ກ້າວໜ້າຢ່າງຍືນຍົງ. ໃນວັນທີ 7 ກຸມພາ 2026 ຢູ່ທີ່ວັດອົງຕື້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ຈຳນວນຫ້າທ່ານ, ນຳໂດຍທ່ານ ອາດສະພັງທອງ ສີພັນດອນ ນຳເບີ 2 ກຳມະການສູນກາງພັກ, ເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ ນຳເບີ 7, ທ່ານ ສາລະພິດ ສູນວໍລະວົງ ນຳເບີ 12, ທ່ານ ທະນົງສິດ ເມືອງຈັນ ນຳເບີ 13 ແລະ ທ່ານນາງ ກັນທິນາ ປ້າອິນຫວນ ນຳເບີ 17 ໄດ້ລົງໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຈຳນວນຫົກບ້ານຄື ບ້ານວັດຈັນ, ມີໄຊ, ຊຽງຍືນ, ຫາຍໂຊກ, ອານຸ ແລະ ບ້ານສີຫອມ, ໂດຍການຕ້ອນຮັບຂອງທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ. ໂອກາດນີ້, ບັນດາຜູ້ຮັບສະໝັກເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນສະເໜີຕົວ, ໂດຍສະເພາະປະຫວັດການເຄື່ອນໄຫວຂອງຕົນ, ພ້ອມທັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຈົ່ງພ້ອມກັນໄປໃຊ້ສິດຂອງຕົນດ້ວຍຄວາມຮັບຜິດຊອບສູງ ໃນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໂອກາດນີ້, ທ່ານ ບັນຈົງ ສຸດຕະວົງ ນາຍບ້ານອານຸ ໄດ້ໃຫ້ສຳພາດວ່າ, ມາຮອດປັດຈຸບັນ, ບ້ານອານຸໄດ້ກະກຽມຄວາມພ້ອມໃຫ້ແກ່ບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ສຳເລັດແລ້ວ 90 ສ່ວນຮ້ອຍ, ເປັນຕົ້ນແມ່ນຫີບປ່ອນບັດ, ກະດານຂາວ ແລະ ອື່ນໆ. ຂ້າພະເຈົ້ານາຍບ້ານບ້ານອານຸ ບັນຈົງ ສຸດຕະວົງເນາະ. ປັດຈຸບັນບ້ານອານຸ ຜູ້ມີສິດປ່ອນບັດເລືອກຕັ້ງນີ້ມີຢູ່ 320 ຄົນເນາະ. ນະປັດຈຸບັນນີ້ບ້ານອານຸເຮົາໄດ້ກະກຽມການປ່ອນບັດເລືອກຕັ້ງ ຖືວ່າໄດ້ 90 ສ່ວນຮ້ອຍ. ສະເພາະ ຫີບປ່ອນບັດ, ກະດານຂາວ ແລ້ວກະໄດ້ເປີດໂຄສະນາເລື່ອງສຽງໃຫ້ພໍ່ແມ່ປະຊາຊົນພາຍໃນບ້ານຮັບຊາບ. ວຽກງານປ້ອງກັນພວກເຮົາກໍໄດ້ຈັດຕັ້ງປະຕິບັດໂດຍເປັນລະບຽບທຸກມື້ຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນໃນການປ່ອນບັດເລືອກຕັ້ງຄັ້ງນີ້ໃຫ້ໄດ້ຄວາມປອດໄພສູງສຸດເນາະ. ບ້ານເຮົານີ້ມີຈຸດດຽວ ເຊິ່ງຈະປ່ອນບັດຢູ່ໂຮງຮຽນ ມສ ເຈົ້າອະນຸ. ເຊີນຊວນໃຫ້ພໍ່ແມ່ປະຊາຊົນທົ່ວປະເທດເນາະ ທີ່ມີສິດອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ຂໍໃຫ້ພາກັນອອກມາໃຊ້ສິດໃຊ້ສຽງຂອງທ່ານ ເພື່ອເອົາ ສສ ເອົາ ສສ ເຂດເຂົ້າໄປຮັບໃຊ້ປະຊາຊົນ. ສ່ວນຈຸດໜຶ່ງແມ່ນຢູ່ທີ່ວັດທົ່ງຂັນຄຳ. ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ກໍໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຈຳນວນຫ້າບ້ານຂອງເມືອງຈັນທະບູລີ ຄື ບ້ານທົ່ງຂັນຄຳ, ຂົວຫຼວງ, ທົ່ງຕູມ, ຮ່ອງຄ້າ ແລະ ບ້ານດົງມ້ຽງ. ເຊິ່ງມີທ່ານນາງ ພິນລະວັນ ວົງບຸບຜາ ຮອງເລຂາຄະນະພັກເມືອງ, ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ ພ້ອມດ້ວຍຄະນະກຳມະການເລືອກຕັ້ງ, ນາຍບ້ານ ແລະ ປະຊາຊົນເຂົ້າຮ່ວມ. ສະເພາະໜ່ວຍທີ 2 ນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະກອບມີຫ້າທ່ານຄື ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ນຳເບີ 3, ທ່ານ ວິແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23. ໂອກາດນີ້ ນາຍບ້ານບ້ານທົ່ງຂັນຄຳ ໄດ້ໃຫ້ສຳພາດກ່ຽວກັບການກະກຽມວັນເລືອກຕັ້ງວ່າ ໃນການກະກຽມການເລືອກຕັ້ງ ການປ່ອນບັດສະພາແຫ່ງຊາດ ແລະ ສະພາປະຊາຊົນໃນຄັ້ງນີ້ ແມ່ນພວກເຮົາໄດ້ກະກຽມຄວາມພ້ອມ ເປັນຕົ້ນແມ່ນການໂຄສະນາ ປ້າຍໂຄສະນາຕ່າງໆ ເພື່ອລົງສູ່ສັງຄົມ, ລົງສູ່ຈຸດສຸມຕ່າງໆ ເພື່ອໃຫ້ປະຊາຊົນເຂົ້າໃຈໃນການ ບ້ານເລືອກຕັ້ງໃນຄັ້ງນີ້, ເຊິ່ງບ້ານເລືອກຂອງພວກເຮົາມີສອງໜ່ວຍເລືອກຕັ້ງ ກໍຄືໜ່ວຍເລືອກຕັ້ງທີ 1 ແມ່ນຢູ່ຫ້ອງການບ້ານທົ່ງຂັນຄຳ, ໜ່ວຍເລືອກຕັ້ງທີ 2 ແມ່ນຢູ່ວັດທົ່ງຂັນຄຳ. ໃນການກະກຽມໃນຄັ້ງນີ້ ກໍແມ່ນເປັນຕົ້ນສະຖານທີ່ ຫີບປ່ອນບັດ ຫຼືວ່າວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງບ້ານເຮົາ ມາຮອດປັດຈຸບັນ ແມ່ນພວກເຮົາໄດ້ສຸມໃສ່ປະຕິບັດຢ່າງເຂັ້ມງວດ. ມາຮອດນີ້ ຮຽກຮ້ອງມາເຖິງພໍ່ແມ່ປະຊາຊົນ ຜູ້ທີ່ມີສິດປ່ອນບັດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ໃຫ້ມາໃຊ້ສິດປະຊາທິປະໄຕປ່ອນບັດເອົາຜູ້ແທນໃນຄັ້ງນີ້ ຕາມວັນ ແລະ ເວລາທີ່ກຳນົດໄວ້ ຄືວັນທີ 22 ເດືອນ 2 ເນາະ ປີ 2026 ນັບແຕ່ເວລາ 7 ໂມງເປັນຕົ້ນໄປ. ຂໍຂອບໃຈ. ການລົງສະເໜີຕົວ ແລະ ໂຄສະນາຫາສຽງຂອງບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຄັ້ງນີ້ ກໍເພື່ອເປັນການແນະນຳຕົນເອງ ໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ກ່ຽວກັບປະຫວັດຜົນງານການເຄື່ອນໄຫວວຽກງານຂອງແຕ່ລະທ່ານ ແລະ ໃຫ້ພ້ອມພຽງກັນໄປໃຊ້ສິດປ່ອນບັດເອົາຜູ້ແທນທີ່ຕົນເອງຕ້ອງການ ເພື່ອເຂົ້າໄປເຮັດໜ້າທີ່ໃນສະພາ. ໃນວັນທີ 9 ກຸມພາ 2026 ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍ 2 ໄດ້ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງກຸ່ມເພຍວັດ ຢູ່ທີ່ວັດບ້ານສະພານທອງເໜືອ ເມືອງສີສັດຕະນາກ ປະກອບມີແປດບ້ານຄື ບ້ານເກົ້າຍອດ, ເພຍວັດ, ສີເມືອງ, ໜອງຈັນ, ດົງປະລານ, ທົ່ງ, ດົງປະລານທ່າ, ໂພນສີນວນ ແລະ ບ້ານສະພານທອງເໜືອ, ໂດຍການຕ້ອນຮັບຂອງທ່ານ ທິນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍອົງການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນການລົງຫາສຽງຄັ້ງນີ້ປະກອບມີຫ້າທ່ານ ນຳໂດຍທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນເບີ 3, ທ່ານ ວີແກ້ວ ບຸບຜາວັນ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີເບີ 8, ທ່ານ ສີວຽງທອງ ສໍພາບມີໄຊ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນເບີ 15, ທ່ານ ສົມບັດ ຈັນທະມາດ ຄະນະກຳມະການໜ່ວຍພັກຄະນະປະຈຳສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງເບີ 23. ໃນໂອກາດດັ່ງກ່າວ, ເລຂາກຸ່ມເພຍວັດກໍໄດ້ຂຶ້ນລາຍງານໂດຍສັງເຂບໃຫ້ຮູ້ວ່າ ກຸ່ມເພຍວັດມີແປດບ້ານ, ມີ 1,799 ຄອບຄົວ, ມີພົນລະເມືອງ 8,588 ຄົນ, ປະຊາຊົນມີອາຊີບສ່ວນຫຼາຍແມ່ນເປັນນັກທຸລະກິດ, ຊາວຄ້າຂາຍ, ພະນັກງານລັດຖະກອນ, ນັກຮຽນນັກສຶກສາ, ເຊິ່ງມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວທັງໝົດ 142 ຄົນ, ຜູ້ທີ່ສາມາດປ່ອນບັດຢູ່ພາຍໃນບ້ານຂອງຕົນຕາມສຳມະໂນຄົວ 5,737 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນໆຕາມສຳມະໂນຄົວມີ 859 ຄົນ, ຜູ້ທີ່ໄປເຮັດວຽກຢູ່ຕ່າງປະເທດຕາມສຳມະໂນຄົວ 271 ຄົນ ແລະ ຜູ້ທີ່ມີສິດຈາກທ້ອງຖິ່ນອື່ນ 408 ຄົນ, ໄດ້ກະກຽມໜ່ວຍເລືອກຕັ້ງໄວ້ແປດໜ່ວຍ, ແຕ່ລະບ້ານມີໜຶ່ງໜ່ວຍ. ຈາກນັ້ນ, ບັນດາຜູ້ຮັບສະໝັກເລືອກຕັ້ງກໍໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນ ພ້ອມທັງແນະນຳຕົນເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນີ້ກໍເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກຮັບເລືອກຕັ້ງ ໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ ເພື່ອໃຫ້ຜູ້ມີສິດເລືອກຕັ້ງຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າເໝາະສົມກວ່າໝູ່ເປັນຕົວແທນຂອງຕົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ແນໃສ່ໃຫ້ຜູ້ມີສິດເລືອກຕັ້ງໄດ້ພິຈາລະນາຢ່າງຖີ່ຖ້ວນ ເພື່ອຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ ແລະ ຮັກຊາດຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ໃນສະພາຢ່າງມີກຽດ. ສ່ວນຢູ່ທີ່ວັດນາກໃຫຍ່, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 3 ໄດ້ສືບຕໍ່ລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງກຸ່ມວັດນາກມີຈຳນວນເຈັດບ້ານຄື ບ້ານວັດນາກ, ດອນກອຍ, ດອນນົກຂຸ້ມ, ທົ່ງພັນທອງ, ທົ່ງກາງ, ໂພນປ່າເປົ້າ ແລະ ບ້ານທ່າພະລານໄຊ. ສະເພາະໜ່ວຍທີ 3 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະກອບມີສີ່ທ່ານຄື ທ່ານ ວຽງແກ້ວ ວັນນະຈັກ ປະທານສະຫະພັນກຳມະບານສະພາແຫ່ງຊາດ ນຳເບີ 6, ທ່ານນາງ ສົມພຽນ ວົງໄຊ ນຳເບີ 11, ທ່ານ ໄພທູນ ທ່ຽງມາໄມ ນຳເບີ 16 ແລະ ທ່ານ ພັນໂທ ນາດ ເທບພະວົງ ນຳເບີ 21. ສຳລັບກຸ່ມວັດນາກມີໜ່ວຍປ່ອນບັດທັງໝົດ 20 ໜ່ວຍ ແລະ ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 13,993 ຄົນ. ມາຮອດປັດຈຸບັນແມ່ນມີຄວາມພ້ອມຮອບດ້ານໃຫ້ແກ່ການຮັບໃຊ້ບັດເລືອກຕັ້ງ, ເຊິ່ງຈະຈັດຂຶ້ນໃນວັນທີ 22 ກຸມພາທີ່ຈະມາເຖິງນີ້. ແລະ ໃນວັນທີ 9 ກຸມພານີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ຈຳນວນເຈັດທ່ານ, ນຳໂດຍທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງໄຊເສດຖາ ເບີ 1, ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ ເບີ 2, ທ່ານ ດອກເຕີ ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາ ເບີ 3, ທ່ານ ຄຳສິງ ພົມມະຈັກ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງໄຊເສດຖາ ເບີ 4, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເບີ 5, ທ່ານ ພັນໂທ ຖາວອນ ດາມະນີວົງ ຄະນະພັກຮາກຖານ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ເບີ 6, ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນເຂດ 4 ເບີ 7 ໄດ້ລົງພົບປະຜູ້ມີສິດປ່ອນບັດເລືອກຕັ້ງທີ່ເປັນພະນັກງານລັດຖະກອນ ບັນດາຫ້ອງການອ້ອມຂ້າງເມືອງໄຊເສດຖາ ຢູ່ທີ່ສະໂມສອນເມືອງໄຊເສດຖາ, ເຊິ່ງມີທ່ານ ກຸມພະວາປີ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ພ້ອມດ້ວຍພະນັກງານລັດຖະກອນ ບັນດາຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ການລົງພົບປະຄັ້ງນີ້, ບັນດາຜູ້ຮັບສະໝັກເປັນສະມາຊິກສະພານະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ, ບໍ່ວ່າຈະເປັນນຳເບີຜູ້ສະໝັກ, ປະຫວັດຕົນເອງ, ວຸດທິການສຶກສາ, ໜ້າທີ່ວຽກງານໃນແຕ່ລະປີມາເຖິງປັດຈຸບັນ, ຜົນງານທີ່ພົ້ນເດັ່ນໃນການປະກອບສ່ວນວຽກງານຕ່າງໆໃນຜ່ານມາ, ວິໄສທັດຂອງຕົນເອງ ຖ້າຫາກຖືກເລືອກໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ແມ່ນຈະເປັນຕົວແທນໃຫ້ແກ່ປະຊາຊົນນະຄອນຫຼວງວຽງຈັນ ກໍຄືປະຊາຊົນພາຍໃນເມືອງ ໃນການນຳເອົາຄຳຄິດຄຳເຫັນ, ຂໍ້ຂັດຂ້ອງໝອງໃຈ, ບັນຫາຕ່າງໆ ທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ ໄປນຳສະເໜີຕໍ່ພາກສ່ວນທີ່ກ່ຽວຂ້ອງຢູ່ໃນກອງປະຊຸມສະໄໝສາມັນຂອງສະພາປະຊາຊົນນະຄອນຫຼວງວຽງຈັນ ເພື່ອໃຫ້ໄດ້ຮັບການພິຈາລະນາແກ້ໄຂ ເພື່ອເຮັດໃຫ້ເມືອງໄຊເສດຖາມີການເຕີບໃຫຍ່ເຂັ້ມແຂງ ແລະ ພັດທະນາຂະຫຍາຍຕົວ. ສຳລັບເມືອງໄຊເສດຖາ ແມ່ນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 103,541 ຄົນ. ຢູ່ທີ່ນະຄອນຫຼວງວຽງຈັນ, ສະຫະພັນກິລາເພາະກາຍແຫ່ງຊາດລາວ ໄດ້ມີພິທີປະກາດແຕ່ງຕັ້ງຄະນະບໍລິຫານງານຊຸດໃໝ່ ຄືຊຸດທີ 4 ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສະຫະພັນກິລາເພາະກາຍແຫ່ງຊາດລາວ, ມີບັນດາການນຳຈາກກະຊວງສຶກສາທິການ ແລະ ກິລາ, ຄະນະບໍລິຫານງານສະຫະພັນກິລາເພາະກາຍແຫ່ງຊາດລາວ, ພ້ອມດ້ວຍຜູ້ໃຫ້ການສະໜັບສະໜູນ ແລະ ໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພະໄພວັນ ວົງໄຊ ຮອງປະທານ ແລະ ເລຂາທິການສະຫະພັນກິລາເພາະກາຍແຫ່ງຊາດລາວ ໄດ້ຂຶ້ນລາຍງານຜົນສຳເລັດທີ່ພົ້ນເດັ່ນຂອງສະຫະພັນໃນໄລຍະຜ່ານມາ ແລະ ສະເໜີແຜນການເຄື່ອນໄຫວໃນຕໍ່ໜ້າວ່າ, ໄລຍະຜ່ານມາສະຫະພັນກິລາເພາະກາຍແຫ່ງຊາດລາວ ໄດ້ມີຜົນສຳເລັດທີ່ພົ້ນເດັ່ນຫຼາຍຢ່າງ, ນັບທັງການນຳພານັກກິລາເຂົ້າຮ່ວມການແຂ່ງຂັນຄວ້າຫຼຽນລາງວັນໃນລະດັບພາກພື້ນ ແລະ ສາກົນ, ຍາດໄດ້ຫຼຽນລາງວັນເປັນຕົ້ນ ກິລາເພາະກາຍຊິງແຊ້ມໂລກຄັ້ງທີ 16 ຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ, ຊິງແຊ້ມເອເຊຍຄັ້ງທີ 56 ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ, ຊິງແຊ້ມອາຊຽນຄັ້ງທີ 19 ຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ. ທີ່ສຳຄັນຍັງປະສົບຜົນສຳເລັດໃນການເປັນເຈົ້າພາບຈັດການແຂ່ງຂັນລະດັບອາຊຽນ. ຈາກຜົນສຳເລັດດັ່ງກ່າວ ຈຶ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດການແຂ່ງຂັນເພາະກາຍຊິງແຊ້ມໂລກຄັ້ງທີ 17 ໃນລະຫວ່າງວັນທີ 3 ຫາ 9 ທັນວາ 2026 ທີ່ນະຄອນຫຼວງວຽງຈັນ, ໂດຍຄາດວ່າຈະມີຄະນະ ແລະ ນັກກິລາທັງໝົດ 400 ຄົນ ທີ່ເປັນສະມາຊິກຫຼາຍກວ່າ 45 ປະເທດເຂົ້າຮ່ວມ. ສະເພາະນັກກິລາລາວຈະເຂົ້າຮ່ວມປະມານ 35 ຄົນ, ຍິງແປດຄົນ. ປັດຈຸບັນທາງສະຫະພັນພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ກຳລັງຮັ່ງຫາກະກຽມຄວາມພ້ອມຮອບດ້ານ ເພື່ອຮັບປະກັນໃຫ້ການເປັນເຈົ້າພາບໃຫ້ປະສົບຜົນສຳເລັດຕາມຄາດໝາຍ, ໂດຍສະເພາະການລະດົມທຶນຮອນງົບປະມານກັບຜູ້ປະກອບການຫົວໜ່ວຍທຸລະກິດ ແລະ ເອກະຊົນ ແລະ ວາງແຜນຕິດຕາມການຝຶກຊ້ອມຂອງນັກກິລາທີມຊາດລາວຢ່າງເປັນປົກກະຕິ. ທ່ານນາງ ກິບພະວັນ ດວງບຸດດີ ຫົວໜ້າພະແນກບໍລິຫານ ແລະ ກົງຈັກການຈັດຕັ້ງ ກົມຈັດຕັ້ງ ກະຊວງສຶກສາທິການ ແລະ ກິລາ ກໍໄດ້ຂຶ້ນຜ່ານຂໍ້ຕົກລົງ ແລະ ຮັບຮອງເອົາການປັບປຸງກົງຈັກການຈັດຕັ້ງຄະນະບໍລິຫານງານສະຫະພັນກິລາເພາະກາຍແຫ່ງຊາດລາວ ຊຸດໃໝ່ສົກປີ 2026 ຫາ 2029 ທັງໝົດ 17 ທ່ານ ປະກອບມີ ປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເປັນປະທານສະຫະພັນກິລາເພາະກາຍແຫ່ງຊາດລາວຕໍ່ອີກໜຶ່ງສະໄໝ, ພ້ອມດ້ວຍຮອງປະທານສີ່ທ່ານ ປະກອບມີ ທ່ານ ຄຳພະໄພວັນ ວົງໄຊ ຜູ້ອຳນວຍການບໍລິສັດລາວອຸດສາຫະກຳຈຳກັດ ຮອງປະທານ ແລະ ເລຂາທິການສະຫະພັນ, ທ່ານ ກົງປະເສີດ ແພງແສນ ຮອງປະທານ, ທ່ານ ເພັດສະລາ ສະຫວັນ ຮອງປະທານ, ທ່ານ ສຸທິດາວີ ວົງສຸທິ ເປັນຮອງເລຂາທິການ, ທ່ານ ແກ່ນນະຄອນ ປັນຍາສິລິ ເປັນນາຍຄັງ, ທ່ານ ສຸລັດ ໄຊຍະສິດທິເດດ ເປັນຮອງນາຍຄັງ ແລະ ຮັບເອົາຄະນະກຳມະການອີກ 10 ທ່ານ ເພື່ອນຳພາຈັດຕັ້ງປະຕິບັດ ແລະ ເຄື່ອນໄຫວວຽກງານສະຫະພັນກິລາເພາະກາຍແຫ່ງຊາດລາວ ໃນສະໄໝທີ 4 ສົກປີ 2026 ຫາ 2029 ໃຫ້ມີຜົນສຳເລັດ. ປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ, ພວກເຮົາໄດ້ກະກຽມ ແລະ ຈັດການລົງໂຄສະນາຫາສຽງໃນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າສົມທຽບໃສ່ມາດຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຖານກວ່າໝູ່ ໃນການເປັນຕົວແທນຂອງຕົນ ປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ. ທັງນີ້ກໍເພື່ອແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງຄັ້ງນີ້ມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມກົດໝາຍ. ເຈົ້າ, ກ່ອນອື່ນກໍຂໍສະບາຍດີເນາະ ບັນດາທ່ານຜູ້ຊົມທັງຫຼາຍເນາະ ທີ່ໄດ້ໃຫ້ ມື້ນີ້ກໍໄດ້ມາຮັບຊົມເນາະ ໃນການທີ່ຈະມາຕິດຕາມເລື່ອງການລົງຫາສຽງສຳລັບສະມາຊິກສະພາແຫ່ງຊາດສະໄໝທີ 10 ເນາະ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຂອງພວກເຮົາເນາະ. ເຮົາເອງກະປະຊາຊົນຊາວເມືອງໄຊເສດຖາເນາະ ມື້ນີ້ກໍໄດ້ຮັບກຽດ ໄດ້ຕ້ອນຮັບບັນດາທ່ານລົງສະໝັກ ທີ່ຈະລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ສະໄໝທີ 10 ຊຸດທີ 10 ເນາະ ປະຈຳເຂດເລືອກຕັ້ງທີ 1 ຢູ່ນະຄອນຫຼວງວຽງຈັນພວກເຮົາ. ໃນໄລຍະຜ່ານມາເນາະ ເຊິ່ງຂ້າພະເຈົ້າເອງໃນນາມທີ່ເປັນເລຂາຄະນະພັກເມືອງໄຊເສດຖາ ກໍໄດ້ມີການຮ່າງຫາກະກຽມມາ ກໍຖືວ່າກະບໍ່ດົນປານໃດເນາະ ແຕ່ກະພວກເຮົາກໍໄດ້ສຸມທັງ ສະຕິເຫື່ອແຮງຫັ້ນແຫຼະ ສຸມໝົດທຸກແຮງກາຍແຮງໃຈເນາະ ເພື່ອກະກຽມໃຫ້ແກ່ການເລືອກຕັ້ງຄັ້ງນີ້ເນາະ ເປັນສິ່ງທີ່ພວກເຮົາລໍຄອຍມາ 5 ປີເນາະ 5 ປີມີເທື່ອໜຶ່ງ. ຜູ້ໃດມາຮ່ວມໃນຂະບວນການນີ້ກໍລ້ວນແຕ່ມີຄວາມພາກພູມໃຈ ແລ້ວກໍມີຈິດໃຈເບີກບານມ່ວນຊື່ນເນາະ ທີ່ໄດ້ເຂົ້າຮ່ວມຂະບວນການຄັ້ງນີ້ເນາະ. ພາຍຫຼັງທີ່ພວກເຮົາໄດ້ຮັບມະຕິ ຫຼືວ່າແຈ້ງການ ຄຳແນະນຳຕ່າງໆ ທັງຈາກທາງສູນກາງ ທາງສະພາແຫ່ງຊາດ ທາງສະພາປະຊາຊົນ ລວມທັງເຖິງຄະນະພັກ ຄະນະອົງການປົກຄອງຂອງນະຄອນຫຼວງວຽງຈັນເນາະ ສະພາປະຊາຊົນນະຄອນຫຼວງວຽງຈັນ ທາງຂັ້ນເມືອງ ພວກເຮົາກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ ບໍ່ວ່າຮອບດ້ານເນາະ ບໍ່ວ່າຈະເປັນການໂຄສະນາຫາສຽງ ການອະນາໄມປະດັບປະດາ ການຄັດເລືອກບຸກຄະລາກອນຫຍັງຕ່າງໆເນາະ ເພື່ອທີ່ຈະເຂົ້າຮ່ວມໃນຂະບວນການດັ່ງກ່າວຫັ້ນ. ມາຮອດມື້ນີ້ກໍຖືວ່າເປັນບາດກ້າວໜຶ່ງທີ່ສຳຄັນຂອງທາງເມືອງໄຊເສດຖາພວກເຮົາເນາະ ກໍໄດ້ຮັບກຽດເນາະ ທີ່ໄດ້ຮັບຕ້ອນຄະນະລົງຫາສຽງຈາກສະມາຊິກສະພາແຫ່ງຊາດທັງ 25 ທ່ານເນາະ ໄດ້ແບ່ງເປັນຫ້າຈຸ ໄດ້ແບ່ງໄປແຕ່ລະກຸ່ມເນາະ. ມື້ນີ້ກໍຖືວ່າເປັນສຳເລັດ ມີຄວາມສຳເລັດເປັນຢ່າງດີເນາະ. ຂ້າພະເຈົ້າເອງກໍຕາງໜ້າທາງອົງຄະນະພັກເມືອງໄຊເສດຖາ ກໍຄືອົງການປົກຄອງເມືອງໄຊເສດຖາ ແລະ ສະພາປະຊາຊົນເນາະ ຂອງປະຈຳເມືອງໄຊເສດຖາ ພວກເຮົາກໍພ້ອມແລ້ວເນາະ ຖືວ່າພ້ອມ 400 ເປີເຊັນເນາະ ທີ່ຈະຮັບໃຊ້ ແລ້ວກະຈັດຕັ້ງປະຕິບັດເຂົ້າໃນວຽກງານການເລືອກຕັ້ງ ທັງສະພາແຫ່ງຊາດ ແລະ ສະພາປະຊາຊົນ. ພວກເຮົາຂໍອວຍພອນໃຫ້ການເລືອກຕັ້ງເນາະ ບັດເລືອກຕັ້ງສະພາປະຊາຊົນແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນຄັ້ງນີ້ຈົ່ງປະສົບຜົນສຳເລັດຢ່າງຈົບງາມ. ກໍຖືໂອກາດນີ້ເນາະ ໃນວັນທີ 22 ເດືອນ 2 ເນາະ ຊຶ່ງເປັນວັນເລືອກຕັ້ງໃຫຍ່ ເປັນບັດເລືອກຕັ້ງໃຫຍ່ທົ່ວປະເທດຂອງພວກເຮົາເນາະ ຂ້າພະເຈົ້າຂໍເຊີນຊວນພໍ່ແມ່ປະຊາຊົນຊາວລາວພີ່ນ້ອງທັງໝົດເນາະ ທັງຢູ່ພາຍໃນ ແລະ ຕ່າງປະເທດເນາະ ຊ່ວຍມາອອກສິດອອກສຽງຂອງຕົນເອງ ເພື່ອເລືອກເອົາຄົນດີ ຄົນເກັ່ງ ຄົນກ້າເຮັດກ້າທຳເນາະ ເພື່ອຈະມາເປັນກະບອກສຽງໃຫ້ແກ່ພໍ່ແມ່ປະຊາຊົນພວກເຮົາຊາວລາວ ປະຊາຊົນຊາວລາວບັນດາເຜົ່າພວກເຮົາທັງໝົດເນາະ ເຮັດແນວໃດເພື່ອໃຫ້ສະພາແຫ່ງຊາດ ສະພາປະຊາຊົນພວກເຮົາກາຍເປັນສຽງ ເຖິງວ່າຈະເປັນສຽງສ່ວນນ້ອຍຂອງປະຊາຊົນພວກເຮົາ ແຕ່ໄປມີຄວາມໂດ່ງດັງເນາະ ຢູ່ໃນສະພາແຫ່ງຊາດ ຢູ່ໃນສະພາປະຊາຊົນພວກເຮົາ. ຂໍເຊີນຊວນບັນດາທ່ານມາຮ່ວມແທ້ໆເນາະ ໃນວັນທີ 22 ກຸມພາທີ່ຈະມາເຖິງນີ້. ຂໍຂອບໃຈ. ພ້ອມດຽວກັນນີ້, ທ່ານ ມໍລະກົດ ສົມອຸໄລ ນາຍບ້ານບ້ານໜອງບອນ ກໍໄດ້ໃຫ້ສຳພາດວ່າ ມາຮອດປັດຈຸບັນບ້ານໜອງບອນແມ່ນໄດ້ກະກຽມຄວາມພ້ອມຮອບດ້ານໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ເຈົ້າ, ກ່ອນອື່ນຂໍຕາງໜ້າທາງອຳນາດການປົກຄອງບ້ານ, ຂ້າພະເຈົ້າຊື່ທ້າວ ມໍລະກົດ ສົມອຸໄລ ເປັນນາຍບ້ານບ້ານໜອງບອນເນາະ. ການກະກຽມການເລືອກຕັ້ງສະມາຊິກສະພາຊຸດທີ 10 ຂອງເຮົານີ້ນະ ແລ້ວກະຄະນະຂອງນະຄອນຫຼວງເຮົານີ້ຊຸດທີ 5 ທາງອຳນາດການປົກຄອງບ້ານ ແລະ ເຈັດແປດບ້ານເຮົາໄດ້ກະກຽມ ມີອະນາໄມບ້ານແດ່ ອະນາໄມປ້ອງກັນ ແລ້ວກະປ້ອງກັນ ແລ້ວກະຈັດຕັ້ງປະຕິບັດຂໍ້ຕົກລົງແຕ່ລະຂໍ້ຫັ້ນເນາະ ຂໍ້ຕົກລົງ ຂໍ້ແຈ້ງການຂອງທີ່ທາງອຳນາດການປົກຄອງເພິ່ນແຈ້ງການມາໃຫ້ ທາງບ້ານທາງເມືອງເພິ່ນແຈ້ງມາໃຫ້ເນາະ. ທາງບ້ານກໍໄດ້ປະກອບສ່ວນຊ່ວຍກັນກະກຽມສະຖານທີ່ ຕິດຕັ້ງຮູບທ່ານການນຳເຮົານີ້ ທັງສະມາຊິກສະພາເຮົາ ແລະກະຂອງເມືອງ ແລະຂອງນະຄອນຫຼວງເນາະ ສະມາຊິກສະພາ ແລະນະຄອນຫຼວງເຮົາກະກຽມໃຫ້ສຸມໃສ່ ແລະແຈ້ງການໃຫ້ອຳນາດການປົກຄອງ ແລະປະຊາຊົນທຸກຄອບຄົວໃຫ້ມີສິດມີໜ້າ ອາຍຸ 18 ປີຂຶ້ນເມືອ ໃຫ້ມາເລືອກຕັ້ງສະມາຊິກສະພາເຮົາໃຫ້ໄດ້ 100 ເປີເຊັນ. ເຈົ້າ ເຈົ້າ ເຮົາໄດ້ລົງປະກາດທາງໂທລະໂຄ່ງ ປະກາດທາງເຟສບຸກ ປະກາດທາງວັອດແອັບຂອງບ້ານ ເພື່ອໃຫ້ບໍ່ໃຫ້ມີການຕົກຫຼົ່ນ ແລະໃຫ້ມີການກະຕຸກຊຸກຍູ້ ໃຫ້ມີການຕື່ນໂຕ ແຕ່ລະຄອບຄົວໃຫ້ມາ ໃຫ້ໃຊ້ສິດໃຊ້ສຽງຂອງປະຊາຊົນໃຫ້ມັນໄດ້ 100 ເປີເຊັນ. ກ່ອນອື່ນວ່າທາງອຳນາດການປົກຄອງບ້ານຂໍຝາກໃຫ້ພໍ່ແມ່ປະຊາຊົນໃຫ້ຕັ້ງຈິດຕັ້ງໃຈ ມື້ວັນທີ 22 ໃຫ້ມີໜ້າມີຕາທຸກຄົນ ໃຫ້ມາໃຊ້ສິດໃຫ້ເຕັມ 100 ເປີເຊັນ. ເຈົ້າ. ດັ່ງນັ້ນ, ເພື່ອເຮັດໃຫ້ບັດການເລືອກຕັ້ງຄັ້ງນີ້ດຳເນີນໄປຢ່າງມີປະສິດທິຜົນ, ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງທົ່ວປະເທດຈົ່ງພ້ອມກັນອອກໄປໃຊ້ສິດເລືອກຕັ້ງຂອງຕົນ ໃນວັນທີ 22 ກຸມພາທີ່ຈະມາເຖິງນີ້ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຖານກວ່າໝູ່ ໃຫ້ເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນ ຢູ່ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານການຮ່ວມມືດັ່ງກ່າວແລ້ວ, ຄາວນີ້ຈະພາທ່ານຜູ້ຊົມມາຕິດຕາມຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ລົງສະເໜີຕົວຕໍ່ປະຊາຊົນ 12 ບ້ານຂອງເມືອງຈັນທະບູລີ ເພື່ອແນະນຳປະຫວັດການເຄື່ອນໄຫວ ແລະ ເຊີນຊວນປະຊາຊົນໄປປ່ອນບັດເລືອກຕັ້ງໃນວັນທີ 22 ກຸມພານີ້. ໃນວັນທີ 7 ກຸມພາ 2026 ບັນຍາກາດການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເລີ່ມມີຄວາມຄຶກຄື້ນ. ບັນດາຜູ້ສະໝັກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 4 ປະກອບມີຫ້າທ່ານ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງໃນຈຳນວນເຈັດບ້ານ ຢູ່ທີ່ວັດໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ນຳໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ນຳເບີ 4, ທ່ານ ຄະນະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ ເບີ 10, ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເບີ 14, ທ່ານນາງ ບົວລະພັນ ທິລະສັກ ຮອງປະທານກວດກາພັກ, ຮອງປະທານກວດກາລັດນະຄອນຫຼວງວຽງຈັນ ນຳເບີ 22, ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າ ບໍລິສັດຈຳກັດ ເບີ 24. ການລົງພົບປະຄັ້ງນີ້ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ເກດສຸດາກອນ ວັດທະນາໄຊ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນຈາກເຈັດບ້ານຄື ບ້ານສະຫວ່າງ, ບ້ານທົ່ງສາງນາງ, ບ້ານຮ່ອງແຊງ, ບ້ານຮ່ອງໄກ່ແກ້ວ, ບ້ານດົງປາແຫຼບ, ບ້ານໂພນຕ້ອງສະຫວາດ ແລະ ບ້ານໂພນຕ້ອງຈອມມະນີ. ການລົງໂຄສະນາຫາສຽງຄັ້ງນີ້, ຜູ້ສະໝັກເລືອກຕັ້ງໄດ້ຜັດປ່ຽນການສະເໜີຕົວ ແລະ ປະຫວັດການເຄື່ອນໄຫວວິໄສທັດການພັດທະນາ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງໃນຈຳນວນເຈັດບ້ານ, ເຊິ່ງມີຜູ້ມີສິດເລືອກຕັ້ງ 10,883 ຄົນ, ຈົ່ງພ້ອມໃຈກັນໄປໃຊ້ສິດປ່ອນບັດໃນ 12 ໜ່ວຍເລືອກຕັ້ງທີ່ຄະນະຮັບຜິດຊອບໄດ້ກະກຽມໄວ້ໃນວັນອາທິດ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ເກດສຸດາກອນ ວັດທະນາໄຊເນາະ, ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ. ມື້ນີ້ກໍຖືວ່າໄດ້ຮັບກຽດຕ້ອນຮັບສະມາຊິກສະພາແຫ່ງຊາດຊຸດທີ 10 ເພິ່ນລົງມາຫາສຽງຈຳນວນຫ້າທ່ານ ປະຈຳຢູ່ຈຸດທີ 4 ບ້ານໂພນຕ້ອງສະຫວາດເນາະ. ຖືວ່າປັດຈຸບັນນີ້ຖືວ່າມີຢູ່ເຈັດບ້ານທີ່ວ່າໄດ້ມາຮັບຕ້ອນເພິ່ນນີ້. ໃນຈຳນວນເຈັດບ້ານຫັ້ນ ຖືວ່າມີຜູ້ມີສິດເລືອກຕັ້ງທັງໝົດຢູ່ 22,000 ກວ່າຄົນເນາະ. ໃນນັ້ນມີຢູ່ທັງໝົດ 12 ໜ່ວຍເລືອກຕັ້ງ. ປັດຈຸບັນນີ້ທາງເມືອງພວກເຮົາກໍຖືວ່າໄດ້ສຳເລັດໃນການກະກຽມໜ່ວຍເລືອກຕັ້ງທົ່ວເມືອງຈັນທະບູລີ ຖືວ່າ 100% ແລ້ວ. ທົ່ວເມືອງຈັນທະບູລີພວກເຮົາມີທັງໝົດຢູ່ 55 ໜ່ວຍ. ໃນນັ້ນເປັນໜ່ວຍຂອງເມືອງ ຂອງບ້ານມີຢູ່ 51 ໜ່ວຍ ແລະ ເປັນໜ່ວຍຂອງກຳລັງ ປກຊ ປກສ ມີຢູ່ສີ່ໜ່ວຍ ແລະ ມີຜູ້ມີສິດປ່ອນບັດທັງໝົດ 44,000 ກວ່າຄົນ. ໃນນັ້ນເປັນຍິງຢູ່ 22,000 ກວ່າຄົນເນາະ. ຫັ້ນ ລະຜ່ານມາພວກເຮົາກໍໄດ້ມີການຈັດຕັ້ງໂຄສະນາເຜີຍແຜ່ນິຕິກຳຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນພາຍໃນເມືອງຈັນທະບູລີພວກເຮົາ ກໍຄື 30 ບ້ານນີ້ສຳເລັດຕາມລະດັບຄາດໝາຍເນາະ. ຖືວ່າໄລຍະນີ້ ຖືວ່າພວກຂ້າພະເຈົ້າກໍແມ່ນວ່າໄດ້ກຳລັງກະກຽມໃສ່ບ້ານເລືອກຕັ້ງທີ່ຈະເກີດຂຶ້ນໃນວັນທີ 22 ກຸມພາ 2026 ນີ້ ກໍຖືວ່າກໍໄດ້ກະກຽມຈຸດຕ່າງໆແລ້ວ ແລະ ພິເສດຖືວ່າວັນທີ 14 ນີ້ ກໍຖືວ່າພວກເຮົາຈະໄດ້ມີການປ່ອນບັດກ່ອນ ໃຫ້ບັນດາກຳລັງປະກອບອາວຸດ ທີ່ວ່າຈະໄດ້ເຮັດວຽກການປ່ອນບັດກ່ອນ ເພື່ອວ່າເພິ່ນຈະໄດ້ມາຮັບໃຊ້ວຽກງານປ້ອງກັນບ້ານເລືອກຕັ້ງວັນທີ 22 ຫັ້ນ. ຖືວ່າເມືອງເຮົາຈະມີຢູ່ສີ່ຈຸດເນາະ. ກອງປະຊຸມຈັດຂຶ້ນໃນຕອນເຊົ້າຂອງວັນທີ 10 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ມີບັນດາຄະນະປະທານກອງປະຊຸມ, ປະທານສານປະຊາຊົນພາກ, ນະຄອນຫຼວງ, ແຂວງ, ເຂດ ແລະ ສານທະຫານ ໃນຂອບເຂດທົ່ວປະເທດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ກ່າວວ່າ, ກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ໄລຍະຜ່ານມາ, ສານປະຊາຊົນສູງສຸດໄດ້ປະຕິບັດພາລະບົດບາດໃນການຄຸ້ມຄອງມະຫາພາກວຽກງານຕຸລາການຕາມລັດຖະທຳມະນູນ ແລະ ກົດໝາຍ ເປັນແຕ່ລະໄລຍະ ໄດ້ສ້າງການຫັນປ່ຽນທາງດ້ານທັດສະນະ ໃນການຄົ້ນຄວ້າ, ວິເຄາະ, ວິໄຈ, ພິຈາລະນາຄະດີ, ປະສານສົມທົບກັບບັນດາພາກສ່ວນທີ່ດຳເນີນຄະດີໃນຂະບວນຍຸຕິທຳໃຫ້ມີຄວາມຊັດເຈນ, ຮອບຄອບ, ພາວະວິໄສ ແລະ ຍຸຕິທຳ ໄດ້ໃນລະດັບທີ່ເປັນໜ້າພໍໃຈຂອງສັງຄົມ, ໄດ້ສ້າງຄວາມເຊື່ອໝັ້ນເປັນທີ່ເພິ່ງຂອງປະຊາຊົນ. ສະນັ້ນ, ກອງປະຊຸມຄັ້ງນີ້ແມ່ນໃຊ້ເວລາໜຶ່ງມື້ເຄິ່ງ ໃນການຕີລາຄາຜົນຂອງການຈັດຕັ້ງປະຕິບັດ, ທົບທວນຄືນບັນດາຂໍ້ຄົງຄ້າງທີ່ພວກເຮົາໄດ້ຕີລາຄາຢ່າງກົງໄປກົງມາ ຕໍ່ກັບສະພາບແກ້ໄຂຄະດີທີ່ບໍ່ທັນສາມາດສິ້ນສຸດຢ່າງຂາດຕົວ, ການຄົ້ນຄວ້າລົງເລິກຄວາມສອດຄ່ອງຂັ້ນຕອນການພິຈາລະນາຕັດສິນຄະດີຂອງສານສາມຂັ້ນ, ບັນຫາຊ່ອງວ່າງທາງດ້ານກົດໝາຍ ເພື່ອແກ່ຍາວຄະດີບໍ່ໃຫ້ສຳເລັດ, ພ້ອມທັງນຳໄປຖອດຖອນເປັນບົດຮຽນ ເພື່ອກຳນົດທິດທາງແຜນການເຄື່ອນໄຫວວຽກງານປີ 2026 ໃຫ້ເປັນການຮັບຮອງຈາກກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ເພື່ອບັນລຸຕາມຄາດໝາຍ. ກອງປະຊຸມຄັ້ງນີ້ຈະໄດ້ນຳເອົາປະເດັນທີ່ສຳຄັນນຳມາສະເໜີ ເປັນຕົ້ນ ບົດສະຫຼຸບຕີລາຄາການເຄື່ອນໄຫວວຽກງານຂອງສານປະຊາຊົນປະຈຳປີ 2025 ແລະ ກຳນົດຄາດໝາຍວຽກງານຈຸດສຸມມາດຕະການຈັດຕັ້ງປະຕິບັດໃນປີ 2026, ມະຕິກອງປະຊຸມສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວ່າດ້ວຍການຮັບຮອງເອົາບົດລາຍງານການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ວຽກງານປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນສູງສຸດ, ຮ່າງຄຳແນະນຳຂອງປະທານສານປະຊາຊົນສູງສຸດ ວ່າດ້ວຍການຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ຜ່ານຮ່າງແຜນພັດທະນາລະບົບສານປະຊາຊົນ 5 ປີ ຄັ້ງທີ 5 2026 ຫາ 2030 ແລະ ການປະກອບຄຳເຫັນຂອງຜູ້ແທນແຕ່ລະຫົວຂໍ້ພິຈາລະນາໄປຈັດຕັ້ງປະຕິບັດໃນຕໍ່ໜ້າ ແລະ ຮຽກຮ້ອງໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ປະຕິບັດຕາມວາລະກອງປະຊຸມຢ່າງເຂັ້ມງວດ, ຍົກສູງຄວາມຮັບຜິດຊອບໃນການຄົ້ນຄວ້າບັນດາເອກະສານໃຫ້ເລິກເຊິ່ງ, ພ້ອມກັນປະກອບຄຳເຫັນຢ່າງກົງໄປກົງມາ. ບັນຫາສຳຄັນແມ່ນໃຫ້ບັນດາທ່ານລົງເລິກຕາມຄວາມເຫັນເຈາະຈີ້ມ ແລະ ບັນຫາທີ່ຕ້ອງມີການຫັນປ່ຽນ, ປັບປຸງ, ມີວິທີແກ້ໄຂໃຫ້ເກີດຜົນເປັນຈິງ, ໃຫ້ວິໄຈສາເຫດຕົ້ນຕໍທີ່ເປັນຈຸດອ່ອນ, ຂໍ້ຂາດຕົກບົກຜ່ອງ ເພື່ອເຮັດໃຫ້ຫາງສຽງຂອງສັງຄົມ, ປາກົດການຫຍໍ້ທໍ້ຕ່າງໆ ຫຼຸດລົງເທື່ອລະກ້າວ ແລະ ບັນລຸຕາມລະດັບຄາດໝາຍ ໃນລະດັບດີ, ມີຄຸນນະພາບຂອງການປະຕິບັດໜ້າທີ່ການເມືອງ.